ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆຈ້າ. ຕອນນີ້ກໍຊິທ່ຽງແລ້ວພີ່ນ້ອງເນາະ ຫາຄູ່ແຝດມາຊວນເອົາຂີ້ຝຸ່ນລົງມານາເກາະເນາະ ຊ່ອຍ. ຍັງໄດ້ເສຍໃຫ້ບັດຜູ້ລະບັດ. ຂີ້ຝຸ່ນກໍມີແຕ່ຊ່ຳນີ້ແຫຼະພີ່ນ້ອງ ອີ່ແມ່ລາວໄປໃສ່ອັນບ້ານສວນລາວເນາະ ໃສ່ໝາກໄມ້ ເຄື່ອງປູກຢູ່ຕາມສວນ. ແຕ່ກີ້ວ່າຊິຂົນໄປບ້ານສວນ ແຕ່ວ່າບໍ່ຢາກເອົາມາໃສ່ນາເນາະ ເພາະນາບໍ່ຄ່ອຍງາມປານໃດ ມັນຢາກເຫຼືອງ ມັນບໍ່ຢາກງາມເປັນດອນເນາະ. ບໍ່ຊິໃສ່ລຽງນີ້ແຫຼະ ສ່ວນລຽງນັ້ນນະ ຫວ່ານປຸຍແລ້ວ ແລ້ວມັນງາມເບິດ ເຫັນບໍ່? ເຮົາຊິເລືອກໃສ່ແຕ່ໄຮ່ທີ່ມັນບໍ່ງາມພີ່ນ້ອງ ບໍ່ຄ່ອຍງາມເນາະ ດຽວຊິໃສ່ນີ້ຂຶ້ນໄປ ໄຮ່ໃດງາມກໍຊິປະເນາະ ໃສ່ໄປນັ້ນເນາະ. ຄືບອຍໃສ່ຫັ້ນລະ ແຕ່ວ່າປີນີ້ກໍໄຄກວ່າປີແລ້ວຢູ່ ບອຍລົງທຶນຊື້ຝຸ່ນ ຊື້ປູນຂາວສອງສອບເນາະ ມາຫວ່ານ ກໍເລີຍບໍ່ຄ່ອຍເປັນເພ້ຍປານໃດ. ດຽວປີໜ້າຊິຫວ່ານອີກປູນຂາວເນາະ ໃສ່ປູນຂາວແກ້ຖືວ່າໂອເຄເລີຍ. ທີ່ຈິງອະ ນາເຮົານີ້ມັນກະໂອເຄຢູ່ພີ່ນ້ອງ ແຕ່ວ່າປີນີ້ເສຍດາຍເນາະ ບໍ່ໄດ້ໃສ່ປຸຍຮອງພື້ນເນາະ. ທີ່ຈິງເຮັດນາມັນຕ້ອງເນັ້ນປຸຍຮອງພື້ນເນາະ. ເຮົາ ບາງຄົນເຂົາເຈົ້າກໍບໍ່ເນັ້ນປຸຍແບບຫວ່ານອັນນັ້ນກໍໄດ້ ແຕ່ເຮົາຕ້ອງເນັ້ນປຸຍຮອງພື້ນຮອງດິນຫັ້ນນະພີ່ນ້ອງ. ອັນນີ້ສຳຄັນແຮງເນາະ ການເຮັດນາ ປຸຍຮອງພື້ນນີ້ຂາດບໍ່ໄດ້. ແຕ່ວ່າປີນີ້ຝົນມັນຕົກຄູ່ມື້ຄູ່ມື້ ນ້ຳມັນລົ້ນໄຮ່ລົ້ນຄັນ ແລ້ວກໍເລີຍບໍ່ໄດ້ໃສ່ຮອງພື້ນເລີຍນາເຮົາເນາະ. ກໍເລີຍໄດ້ໃສ່ປຸຍນຳຫຼັງ ກໍເລີຍບໍ່ຄ່ອຍງາມ. ແຕ່ວ່າບອຍຊິເອົາຝຸ່ນຂີ້ໝູມາໃສ່ເນາະ ເຮັດສູດນີ້ຫວ່ານຄືປຸຍນີ້ແຫຼະ. ເຫັນຫຼາຍຄົນເຂົາເຈົ້າເຮັດນະງາມກວ່າໃສ່ປຸຍອີກເນາະ ແຕ່ວ່າຄັນໃຜດຸນະ ເຮົາໃສ່ປຸຍນີ້ມັນຊິງ່າຍກວ່າເດ້ ຫວ່ານປຸຍ. ຖ້າໃສ່ຝຸ່ນມັນຊິຍາກເນາະ ເຮົາຕ້ອງຫຼາຍຢ່າງເນາະ ແຕ່ວ່າມັນກໍງາມ ແລະກໍບໍ່ມີສານເຄມີພ້ອມເນາະ ເນາະ. ໄປ ເອົາ ເຮັດເດັກໆ ນີ້ ເອົາລໍ້ມາ ດຽວຊິໃຫ້ຊິມອນເປັນມືກ້ອງ ແລ້ວດຽວມາເທໃສ່ໃນກະສອບ ເຮົາເກັບເມືອ. ບອຍກໍໄດ້ເດັກໆ ແລ້ວພີ່ນ້ອງຊ່ອຍເນາະ. ຄັນໄດ້ລູກໄດ້ເມຍໄປກໍແລ້ວແຫຼະ ບໍ່ມີໝູ່ ບໍ່ມີຜູ້ຊ່ອຍວຽກແຫຼະ. ເຂົາເອົາເມຍເດີ ອ້າຍເຮືອນບ້ານສວນແລ້ວຊະກ່ອນ ຊິຊ່ອຍຄ່າດອງຢູ່. ເອົາເມຍນີ້ນະ ອ້າຍຊິຊ່ອຍໝູຂອບເຂີຍໂຕໜຶ່ງ ແຕ່ວ່າຢ່າຟ້າວເອົາໄດ໋ລະ ປີໜ້າບໍ່ເອົາໄດ໋ ປີໜ້າ ບໍ່ແມ່ນປີໜ້າແລ້ວເອົາໂລດ. ດຽວຊິຊ່ອຍໝູຂອບເຂີຍໂຕໜຶ່ງ. ທາງລາວກໍຊິເປັນແບບນີ້ແຫຼະພີ່ນ້ອງ ຍາມດອງຍາມຫຍັງກໍຊິມີໝູຂອບເຂີຍ ຄືໄປເອົາມອບໃຫ້ທາງນັ້ນເນາະ. ພໍດີຂະໜາດໄດ້ຂຸນໝູກໍເອົາໝູໃຫ້ເລີຍ ຊິຊ່ອຍໝູໂຕໜຶ່ງດອກ ໃຜເອົາກະ ຈ້ອຍ ຊິມອນວ່າ ໂອ້ຍ ໄອ້ອ້ອຍຊ່ອຍໝູ ເຮົາກໍຊິເອົາອີກແລ້ວນີ້ ໃຫ້ແຕ່ບັກໄຊບໍ່ໄດ້ເດ້ ເຈົ້າໄດ້ບັກໄຊຜູ້ດຽວ ເພິ່ນວ່າ ຊ່ອຍເບິດສອງຫັ້ນລະ. ຫວ່ານລົງນີ້ເລີຍ ຊວນສິດລົງນີ້ເລີຍ. ຄືຢູ່ບໍ່ວະ ເປັນຕາຊິຄືເຂີຍໃໝ່ຢູ່ບໍ່? ເຮັດໃຫ້ເບິ່ງແດ່ ເຮັດເບິ່ງດູ ຄືຢູ່ບໍ່? ຄືຢູ່ບໍ່ເດ້? ຜູ້ສິດອອກໄປໄກໆ ຫັ້ນລະ ເຂົ້າໝຸ່ນເບິດກູ ສິດຫຼາຍຕາຍແທ້ໆ. ພໍ ໄປເລີຍ ພາເຂົາເຮັດ ໂອ້ຍ ປານນັ້ນຢາກໄປເປັນລູກເຂີຍເຂົາ. ສັບສ່ວນຂີ້ຝຸ່ນລົງນານີ້ກໍ ຢາຍໆໄປເລື້ອຍໆເດ້. ໂອ້ ຄື ເຊັດ ມອນຊ່ອຍແມ່ ບອກໂລດ ຫ້າມເອົາເມຍເດັດຂາດ ສ່ຳນີ້ຍັງໄປບໍ່ລອດແລ້ວ. ນັ້ນ ໂອ້ຍ ເມື່ອຍນຳນ້ອງນຳນຸ່ງເດ້ພີ່ນ້ອງເອີຍ. ຄິດຖືກຢູ່ບໍ່ ເອົາສອງໂຕນີ້ມານີ້? ຢຸດ ຫວ່ານລົງນີ້ ລ້ຽງ ຫວ່ານໆໄປເລື້ອຍໆຕິລະ ມື້ໃດຊິແລ້ວ? ໂອ້ຍ ຄືບໍ່ໄດ້ດໍ ສີດມັນທົ່ວຄືເຮົາຫວ່ານປຸຍນະຫຳ. ເຫັນຄືເຮົາຫວ່ານປຸຍນີ້. ມຶງຍາກມັນເອົາມືຊະ. ຫັ້ນລະ ເຮັດຄືເຮົາຫວ່ານປຸຍນີ້ ນ້ຳມັນ. ໂອ້ຍ ອ້ອມໂລດແຫຼະນີ້ ໄຮ່ນີ້ຂີ້ຮ້າຍແຮງ. ນີ້ໆ ຫວ່ານລົງນີ້ໃຫ້ມັນທົ່ວໂລດນະ ທົ່ວນານີ້ ບໍ່ຕ້ອງຢ້ານຂີ້ຝຸ່ນໄດ້ເບິດດອກ. ໂອ້ຍ ເອົາມືຫຸບຟາດ. ເອົາມືຫຸບຟາດລົງໂລດນະ. ຈຶ່ງບໍ່ເປັນກ້ອນ. ເອົາມັນໂຊດູ ໂຊມັນດູ. ເອົາ ຊິມອນເຮັດເບິ່ງດູ. ເອົາໃຫ້ໝູນເບິດ. ເອົາ ໂອ້ ຄືໝໍນີ້ໄຄຢູ່ ເກັ່ງ ຄືຢູ່ ຄືຢູ່. ນີ້ ມັນຕ້ອງແບບນີ້ໃສ່ ເບິ່ງນີ້ ເບິ່ງອ້າຍມຶງເຮັດນັ້ນ ນັ້ນ ມັນຊິລົ້ມແລ້ວ. ພໍ ຢຸດ ຫວ່ານ ບາດນີ້ບໍ່ຕ້ອງຫ່າງດອກ. ເອົາເບິດສອບໃຫ້ນີ້. ນັ້ນແລ້ວ ແບບນີ້ແລ້ວ ເຮັດ ແນວນີ້ງາມແນ່ນອນປີນີ້. ຢຸດ ນີ້ ເນັ້ນໂຮຍໃສ່ບ່ອນມັນບໍ່ຄ່ອຍງາມນີ້. ຫວ່ານມາ ຫວ່ານມາທາງອ້າຍ ເນັ້ນບ່ອນມັນບໍ່ຄ່ອຍງາມນີ້ນະ. ບ່ອນໃດມັນຂຽວກໍບໍ່ຫວ່ານກໍໄດ້. ເນັ້ນໃສ່ບ່ອນບໍ່ຄ່ອຍງາມ. ພໍ່ເຖົ້າເລີນລາວກໍເຮັດແບບນີ້ແຫຼະພີ່ນ້ອງ ເຂົ້າລາວຊິງາມ. ຍາມນາ ຍາມຊິລົງນາລາວກໍໃສ່ຝຸ່ນຂີ້ໝູເນາະ ແລະຍາມເຂົ້າລາວຂຶ້ນລາວກໍເອົາຂີ້ໝູມາໂຮຍໆ ນັ້ນແຫຼະ ງາມໆ ເຂົ້າລາວ ເຫັນບໍ່? ຄືເອົາໃຫ້ຊີມອນເຮັດຊະ ສອບນີ້. ຢຸດ ນີ້ຫວ່ານໃຫ້ມັນທົ່ວໂລດ ບໍ່ຕ້ອງຢ້ານມັນເບິດ ບໍ່ຕ້ອງຫຍັງ ມັນບໍ່ແມ່ນປຸຍ. ໝູນເຂົ້າ ບໍ່ຕ້ອງຕັກຫຼາຍກໍໄດ້ ຕັກຫຼາຍແລ້ວມັນກໍ ມັນໜັກເຮົາ. ຊີມອນຄືຢູ່ແນວນີ້ ຄືຢູ່ ກຸ້ມລູກກຸ້ມເມຍຢູ່ຄັນແນວນີ້. ພໍ່ເຖົ້າວ່າຢ້ຽມ ຢ້ຽມຢູ່ຄັນແນວນີ້ ຄັນໄດ້ເມຍ ໃຊ້ອີກຈັກ 3 ປີພຸ້ນ. ຢ່າໃຫ້ມັນເອົາເມຍເດີ ຄັນມັນໄປເອົາເມຍແລ້ວກໍບໍ່ຕ້ອງໄປຂໍໃຫ້ມັນ ມັນຟ້າວແຕ່ຢາກເອົາເມຍຫຼາຍ ເຮັດວຽກຍັງບໍ່ທັນເກັ່ງຊ້ຳ. ເວົ້າຫຍອກເດັກນ້ອຍເນາະ ຈ້ອຍຊິວ່າເຂົາຄືຢາກອັນນັ້ນເອົາເມຍໄວແທ້ ເຂົາຍັງບໍ່ໄດ້ເອົາພີ່ນ້ອງ ຂ້ອຍຍັງບໍ່ໃຫ້ເຂົາເອົານີ້. ຂ້ອຍກໍຍັງບໍ່ຢາກໃຫ້ເອົາເນາະ ເສຍດາຍຊີວິດໄວລຸ້ນ ເຮົາກໍ 15 16 30 ປີເອົາເມຍ ແມ່ນແທ້ອາຍຸນະ ເຮົາບັນລຸນິຕິພາວະເນາະ ຈັກ 18 ປີ ຫຼື 19 ປີຂຶ້ນໄປ ເຮົາກໍຊິເລີ່ມໄປມີວຸດທິພາວະເນາະ. ພໍມີວຸດທິພາວະແລ້ວ ອາຍຸຫຼັກ 20 ອອກ ເຮົາກໍເປັນ 20 ປາຍ ເຮົາກໍຊິເລີ່ມເປັນຜູ້ບ່າວເນາະ ແລະພໍ 30 ເຮົາກໍຈະເປັນຜູ້ບ່າວໃຫຍ່ເນາະ ພາສາບ້ານເຮົາກັບພີ່ນ້ອງ. ຜູ້ຊາຍເຮົາມັນບໍ່ເຖົ້າຢູ່ແລ້ວເນາະ ບໍ່ຄືຜູ້ຍິງເດ້ ຜູ້ຍິງອາຍຸ 30 ປາຍນີ້ກໍ ມັນກໍມີຂໍ້ເສຍຫຼາຍເນາະ. ຜູ້ຊາຍນີ້ມັນບໍ່ໄດ້ມີຫຍັງພີ່ນ້ອງ ບໍ່ໄດ້ອຸ້ມທ້ອງ ແລ້ວຄັນໄດ້ເມຍກໍບໍ່ໄດ້ທ້ອງ ບໍ່ໄດ້ມານນຳເມຍເດ້. ຄັນວ່າຜູ້ຍິງຍັງວ່າອາຍຸ 30 ປາຍແລ້ວມີລູກນີ້ສ່ຽງເນາະ ໝໍເຂົາກໍບອກວ່າສ່ຽງເດ້ ການມີລູກມີຫຍັງອາຍຸແກ່ຜູ້ຍິງ. ຜູ້ຊາຍກໍສ່ວນຫຼາຍບໍ່ພີ່ນ້ອງ ຂໍແຕ່ມີວຽກເຮັດງານທຳ. ເວົ້າຕົງໆຊະ ຄັນມີເງິນເຖົ້າສ່ຳໃດເຂົາກໍເອົາເນາະ. ຕັ້ງໃຈຫາເງິນຊະກ່ອນຈຶ່ງເອົາເມຍ ໃຫ້ໄດ້ເງິນໄດ້ຄຳ ແຕ່ງລູກແຕ່ງເມຍຈຶ່ງເອົາ. ຫາເງິນແຕ່ງເອງໄດ້ ຫາເງິນໃຊ້ເອງໄດ້ຈຶ່ງເອົາເມຍເນາະພີ່ນ້ອງ. ເພາະວ່າທຸກຢ່າງມັນຕ້ອງຊື້ເດ້ຊຸມື້ນີ້ ອີ່ຫຍັງກໍບໍ່ແມ່ນງ່າຍ. ຄັນເຮົາຫາເງິນຕັ້ງແຕ່ຍັງນ້ອຍນີ້ກໍດີເນາະ ເພື່ອເຮົາອາຍຸຫຼາຍຂຶ້ນເປັນບ່າວ ເຮົາກໍພໍມີຕົ້ນທຶນເດ້. ພໍເຮົາມີຕົ້ນທຶນແລ້ວ ເຮົາໄດ້ລູກໄດ້ເມຍ ເຮົາກໍສະບາຍ. ໄປ ຖອຍຄືນ. ຄືຊີມອນນີ້ ເກັ່ງ ເກັ່ງ ເກັ່ງ. ສອນເດັກໆ ພີ່ນ້ອງ. ເດັກນ້ອຍເຂົາກໍບໍ່ຈັກຫຍັງພີ່ນ້ອງ ຄັນຜູ້ໃຫຍ່ບໍ່ສອນເນາະ. ຄືເຮົານີ້ແຫຼະ ສະໄໝແຕ່ກີ້ກໍຜູ້ໃຫຍ່ກໍບອກກໍສອນ ກໍບໍ່ຄ່ອຍຟັງດອກ ແຕ່ວ່າກໍໃຄກວ່າບໍ່ສອນຢູ່. ເດັກນ້ອຍເຂົາກໍຮິດໄປຕາມນຳຄູ່ນະ ນຳສະໄໝມັນ ເຂົາບໍ່ຈັກ. ເຮັດ ຄືແຮງດີ ໂອ້ ຍ່ອງ ຍ່ອງບໍ່ໄດ້ ຄົນໃສ່ນີ້ຍ່ອງບໍ່ໄດ້ເດີ. ກຳລັງຍ່ອງ ບໍ່ມັກຍ່ອງນະເພິ່ນນະ ມັກແຕ່ເຂົາເວົ້າ. ໂອ້ ຄື ນັ້ນລະ. ໂອ້ ນີ້ ມາໃສ່ໄວ້ແບບຢ່າງ. ເອັກ ເຮົາຫວ່ານ ຄືຫວ່ານປຸ໋ຍນະພີ່ນ້ອງ ບ່ອນໃດມັນງາມເຮົາກໍປະ. ເປັນຍັງໄງ? ອໍ ຄັນບໍ່ງາມບາດນີ້ລະຊິໃຫ້ແມ່ເຖົ້າຂາຍຊະນາຕົງນີ້. ໄປ ເອົາອີກ. ໄດ້ພີ່ນ້ອງ ໝົດນີ້ ເສຍດາຍ. ເອົາໝົດ ຄໍຫັກ ເອົາໝົດ. ຝົນຕົກມານີ້ງາມເລີຍເດ້ ບໍ່ໄດ້ຄືປຸ໋ຍເດ້ ຊິເປື່ອຍ. ໄປ ຢູ່ໄປຄັບ. ໂອ້ໂຫ ແຮງຫຼາຍແທ້. FC ບໍ່ ເຂົາຊິບໍ່ຕາຍເດີບໍ່ ບໍ່ຕາຍເດີພີ່ນ້ອງ ມັນຟື້ນງ່າຍ ມີຝຸ່ນມັນ. ນີ້ມັນບໍ່ຄ່ອຍງາມ ບໍ່ງາມ ອັນນີ້ກໍເບິດປັນຍາແລ້ວພີ່ນ້ອງເອີຍ ເຖົ້າຕາຍ ຊື້ມັນໃໝ່ນານເນາະ ໄປ ມາພີ່. ເອີຍ ຂາຍຊະນະ ເຂົາຊິວ່າ ໂອ້ ເຄີຍຍັງມາສອນແມ່ເຖົ້າຂາຍນາ ຊວນແມ່ເຖົ້າຂາຍເຂົ້າ ຊວນແມ່ເຖົ້າຂາຍນານະມອນ. ໄປ ແປັບເຂົ້າໜ້າ ງ່າຍເຮີ້ຍ. ເປັນໃດ ງາມ. ຍັງເຊິ່ງເພິ່ນຕິດ ເບິດ ໄປໃສ່ຜູ້ຍຸ ຜູ້ຍໍ ດີໃຫ້ທີມເຮົາສາມຄົນເປະ. ໂອ້ຍ ແມ່ເອີຍ. ເຈົ້າສອບສຸດທ້າຍພີ່ນ້ອງ ໃສ່ ໄປ ມັນງາມ ຂຶ້ນມາຄືວ່າ ສີຂີ້ຫຼາຍ ສອບສຸດທ້າຍແລ້ວພີ່ນ້ອງ. ຍາມເອົາລົງມາແຕ່ນາໜ້ອຍດຽວເນາະ ຍາມຄົມເລັບຈະໄດ້ໂລດ. ແລ້ວພີ່ນ້ອງ ເປັນຫຍັງເຂົາຈະໃສ່ເງິນໃສ່ປຸ໋ຍຫຼາຍກວ່າຂີ້ຝຸ່ນເນາະ ເພາະວ່າຂີ້ຝຸ່ນໃສ່ສ່ຳໃດກະຍັງບໍ່ທົ່ວນາ ປຸ໋ຍມັນງ່າຍ ຈັບຫວ່ານຈັບຫວ່ານເນາະ. ໄປແທ້ນີ້ຂຶ້ນໄປກໍໂອເຄຢູ່ນະ ງາມກວ່າປີແລ້ວນີ້ເນາະ. ປີແລ້ວນີ້ເຂົ້າແດງເຂົ້າເຫຼືອງຕາຍ ປີນີ້ຖືວ່າງາມກວ່າປີແລ້ວຢູ່. ຮ້ອຍພີ່ນ້ອງ. ຖືວ່ານາເຮົາປີນີ້ກໍໄຄກວ່າປີແລ້ວເນາະ. ແຕ່ເກົ່າໄຮ່ແຖວນີ້ມັນຊິເປັນນ້ຳຄຳພີ່ນ້ອງ ເປັນນ້ຳຄຳແລ້ວກໍຕາຍ ນ້ຳຄຳດຳໆ ຈະຄືນ້ຳກົດແຫຼະພີ່ນ້ອງ. ດຽວບອຍເອົາຂຽນເຂົ້າໄປເບິ່ງໃນຢູທູບ ເຂົາເຈົ້າໃຫ້ໃສ່ປູນຂາວ ກໍເລີຍເອົາປູນຂາວມາລອງໃສ່ເບິ່ງ ກໍໄດ້ຜົນເດ້ເນາະ. ດຽວປີໜ້າຊິໃສ່ອີກ. ນີ້ນະ ມັນຍັງເປັນນ້ຳໃນນີ້ພີ່ນ້ອງ ບ້ານເຮົາເອີ້ນນ້ຳຄຳພີ່ນ້ອງ. ນີ້ມັນຊິເປັນນ້ຳກົດແບບນີ້ ຊິເປັນນ້ຳກົດແນວນີ້ແຫຼະ. ແຕ່ວ່າປີນີ້ຖືວ່າໄຄຢູ່ ແຕ່ວ່າຍັງບໍ່ໄດ້ເຊົາຄັກດອກ ແຕ່ວ່າກໍຖືວ່າໄຄເນາະ. ປີໜ້ານີ້ຊິໃສ່ຫຼາຍກວ່ານີ້ເນາະ. ປີນີ້ກໍຂໍໃຫ້ລອງທົດລອງເບິ່ງຊື່ໆ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ຝາກເບິ່ງຄລິບ ຝາກເປັນກຳລັງໃຈແດ່ເດີເນາະ. ໄປແລ້ວ ສະບາຍດີ. ສະບາຍດີ.